ອະນຸຍາດເສີມເລື່ອງຂອງໝໍຊີວົກ. ທີ່ຈິງນະ ການເວົ້າເລື່ອງລາວໃນມື້ນີ້ ອາຈານນິລັນດອນໄດ້ຢ້ຳເອົາໄວ້ ຢ່າລືມກ່າວເຖິງໝໍຊີວົກເດີ ວ່າຊັ້ນ. ຄຳວ່າຊີວົກມາຈາກຄຳວ່າຊີວະກະ ຊີວະກະ. ຄົນອິນເດຍເຂົາຈະອອກຊື່ວ່າຊີວະກະ, ມາຮອດເມືອງລາວເມືອງໄທເອີ້ນວ່າໝໍຊີວົກ. ຄັນເຮົາໄປວັດໃດໄດ້ເຫັນຍາພໍ່ຜ້າຂາວ ນັ່ງເອົາຜ້າຂາວພາດບ່າ ແລ້ວກໍຜົມຍາວໆ ໜວດຍາວໆນະ, ອັນນັ້ນແມ່ນໝໍຊີວົກ ບໍ່ແມ່ນພະລືສີໃດ໋, ເພິ່ນເປັນພາມເນາະ. ບາງວັດມີ ຢູ່ວັດຖິ່ນແກ້ວເນາະ, ວັດອາຈານໃຫຍ່ບຸນທະວີ ປະສິດທິສັກ ເພິ່ນມີ. ແຕ່ຢູ່ໃນນະຄອນຫຼວງນີ້ ຈັກຊິມີຫຼືບໍ່ ເອີ້ນວ່າໝໍຊີວົກ. ໃນບັນດາພວກ ອັນນ່າ ແພດທັງຫຼາຍ ໂດຍສະເພາະແມ່ນແພດພື້ນເມືອງ ເຂົາຈະມີຮູບເພິ່ນບູຊາເດ້, ຮູບເພິ່ນບູຊາໄວ້ໜ້າຄອງ ແລ້ວກໍເວລາໄຫວ້ພະອາດຈະກ່າວຄຳບູຊາໝໍຊີວົກ. ໝໍຊີວົກນັ້ນແມ່ນຄົນທຳມະດາ ເປັນອະລິຍະບຸກຄົນນະ. ເພິ່ນເປັນໝໍປະຈຳພະພຸດທະເຈົ້າ ໝໍປະຈຳພະພຸດທະເຈົ້າ ເຊິ່ງວ່າພະເຈົ້າພິມພິສານນະ ລ້ຽງເພິ່ນເນາະ, ພະເຈົ້າພິມພິສານລ້ຽງເພິ່ນ. ເກີດຈາກມັນລິກາບໍ ຮະ ແມ່ນບໍ່ ມະຫາໄມ? ເພິ່ນເປັນລູກຂອງນາງມັນລິກາບໍ? ອຳມະປາລາເນາະ. ໂອ້ ລືມໄປ ເຂົາເອີ້ນວ່າເຊັກຂໍ້ມູນ. ແຕ່ທີ່ເຂົາວ່ານີ້ ບໍ່ຮູ້ວ່າພໍ່ເພິ່ນແມ່ນໃຜ ເຂົາວ່າບໍ່ຮູ້ວ່າພໍ່ເພິ່ນແມ່ນໃຜ, ແຕ່ວ່າບໍ່ສຳຄັນວ່າເພິ່ນມາຈາກໃສເນາະ, ບໍ່ກ່າວເຖິງ. ເພິ່ນນີ້ເກັ່ງ ເພິ່ນເກັ່ງ ເກີດມາແລ້ວເກັ່ງ. ເວລາເພິ່ນໄປຮຽນໜັງສືນີ້ ເພິ່ນໄປຮຽນຢູ່ມະຫາວິທະຍາໄລຕັກກະສິລາ. ຢູ່ໃນອິນເດຍມັນຈະມີມະຫາໄລນາລັນທາ ຕັກກະສິລາ ເຊິ່ງວ່າເປັນມະຫາໄລທີ່ເກົ່າແກ່ທີ່ສຸດໃນໂລກ. ອອກຟອດບໍ ພວກເຄມບຣິດນີ້ຍັງບໍ່ທໍ່, ເກີດກ່ອນມະຫາໄລອອກຟອດອີກເນາະ. ຄັນຜູ້ໃດໄປອິນເດຍ ເຂົາຊິພາໄປນີ້ ສ່ວນໃຫຍ່ເຂົາຈະໄປຮອດນາລັນທາ ເຊິ່ງເປັນມະຫາໄລທີ່ເກົ່າແກ່ທີ່ສຸດໃນທາງພຸດທະສາສະໜາ. ແຕ່ອີກບ່ອນໜຶ່ງກໍຄືມະຫາໄລຕັກກະສິລາ ບ່ອນ ອັນນ່າ ໝໍຊີວະກະນີ້ໄປຮຽນ, ຮຽນຈົບຢູ່ຫັ້ນ. ເພິ່ນຮຽນຈົບມາແລ້ວນີ້ ກ່ອນເພິ່ນຊິສອບຜ່ານ ອາຈານເພິ່ນຖາມວ່າ ໃຫ້ເຈົ້າເຂົ້າໄປໃນປ່ານີ້ ໃຫ້ຊອກຫາຢາມາ ໂຕໃດເປັນຢາ ປະມານນີ້ເນາະ. ເວລາເພິ່ນເຂົ້າໄປຍ່າງໄປ ເພິ່ນອອກມາແຕ່ໂຕ. ເອົາ ເປັນຫຍັງຄືບໍ່ມາ? ເພິ່ນວ່າ ແມ່ນເບິດຢາ ເພິ່ນວ່າ ຢູ່ຕາມແຄມທາງທີ່ຍ່າງໄປ ແມ່ນເບິດ ວ່າຊັ້ນ. ສະແດງວ່າລາວເກັ່ງ ເພາະວ່າເຫັນທຸກຢ່າງເປັນຢາເບິດນະ ຄວາມເກັ່ງຂອງເພິ່ນ. ອັນນີ້ຄືທີ່ມາຂອງຢາພື້ນເມືອງນະ ເຫັນທຸກຢ່າງເປັນຢາເບິດ ສະແດງວ່າເກັ່ງ ແລະ ມີຄວາມຈຳເປັນເລີດອີກ. ແລະ ບໍ່ແມ່ນມີຄວາມເກັ່ງສະເພາະເລື່ອງຢາພື້ນເມືອງເທົ່ານັ້ນ. ໃນຍຸກປັດຈຸບັນນີ້ ເຮົາມີໝໍຜ່າຕັດ, ແຕ່ວ່າໃນຍຸກນັ້ນກໍມີໝໍຜ່າຕັດ. ເພິ່ນບໍ່ແມ່ນພຽງແຕ່ເກັ່ງເລື່ອງຢາພື້ນເມືອງ, ເພິ່ນຜ່າຕັດສະໝອງໄດ້ໃນຕອນນັ້ນ. ຄົນເຈັບຫົວຢູ່ ເຈັບຫົວຈັ່ງໃດກໍບໍ່ເຊົາ, ລາວຜ່າຕັດສະໝອງຮຽບຮ້ອຍ, ລາວຮູ້. ອັນນີ້ ຄັນຜູ້ໃດຢາກຮູ້ເລື່ອງໝໍຊີວົກ ໄປຊອກຫາຂໍ້ມູນ, ພິມເຂົ້າໃນກູໂກວ່າ ຊີວະກະ ໂຕຫຍັງເກາະ ໂຕ J I V I K A ຊີວະກະ ແລ້ວຈະມີຄຳວ່າ ໂກມາລະພັດຊະ ຊີວະກະ ໂກມາລະພັດຊະ ຫຼືຈະພິມໃສ່ຕົວໄທກໍໄດ້ ໝໍຊີວົກ ຈະເຫັນປະຫວັດຂອງເພິ່ນບັກຫຼາຍໆ ເປັນໝໍປະຈຳພຸດທະເຈົ້າເນາະ. ອັນນີ້ແມ່ນຜູ້ທີ່ມີຄວາມສຳຄັນໃນສະໄໝພຸດທະການ ຈົນຮອດສະໄໝດຽວນີ້ ຜູ້ໃດທີ່ເປັນໝໍນີ້ແມ່ນຖືເພິ່ນເປັນບໍລົມມະຄູ. ສະນັ້ນພວກເຮົາທັງຫຼາຍທີ່ເປັນນັກສຶກສາແພດສາດ ໃຫ້ຮູ້ວ່າໃນສະໄໝພຸດທະເຈົ້າມີໝໍແລ້ວ ແລ້ວກໍອຸທິດຕົນເພື່ອຮັກສາພະພຸດທະສາສະໜາ ຮັກສາຄູບາອາຈານ ພະສົງສາມະເນນເນາະ. ມີອີກຢ່າງໜຶ່ງທີ່ອາຈານຢາກຝາກເອົາໄວ້ວ່າ ພະພຸດທະເຈົ້ານີ້ໃຫ້ຄວາມສຳຄັນທີ່ສຸດກັບຄົນໄຂ້ ຄົນໄຂ້ ນອກຈາກເພິ່ນຈະໃຫ້ຄວາມສຳຄັນໃນເລື່ອງວ່າ ເພິ່ນຈຳແນກວ່າໂລກນີ້ມີສອງຢ່າງ ໂລກທາງກາຍ ໂລກທາງໃຈ ເພິ່ນຍັງໃຫ້ຄວາມສຳຄັນວ່າຈະຕ້ອງຮັກສາປິ່ນປົວກັນຈັ່ງໃດເນາະ. ຄັນຢູ່ໃນວັດນີ້ ຄັນເຫັນຄູບາບໍ່ສະບາຍ ຈົວບໍ່ສະບາຍ ພິກຂຸບໍ່ສະບາຍນີ້ ເພິ່ນກ່າວໄວ້ ກ່າວໄວ້ວ່າ ບຸກຄົນໃດທີ່ຮັກສາພິກຂຸຜູ້ອາພາດ ເທົ່າກັນກັບຮັກສາເຮົາຕະຖາຄົດ. ເພິ່ນໃຫ້ຄວາມສຳຄັນແນວນັ້ນ ໝາຍວ່າຜູ້ໃດບໍ່ສະບາຍ ຄັນຄູບາໄປດູແລ ເພິ່ນບອກວ່າ ຄັນດູແລຄົນໄຂ້ ຄົນບໍ່ສະບາຍ ເທົ່າກັນກັບຮັກສາເພິ່ນ. ເພິ່ນໃຫ້ຄວາມສຳຄັນແນວນັ້ນ. ເພິ່ນເວົ້າແນວນັ້ນຍ້ອນວ່າມັນມີຄູບາບາງອົງເພິ່ນບໍ່ສະບາຍ ເປັນຕຸ່ມເນາະ ເປັນຕຸ່ມ ແນມເບິ່ງກໍ ຄັນເຮົານີ້ບໍ່ຢາກເຂົ້າໃກ້ເດ້ເນາະ ແບບອະເຍືອງຄີງຫັ້ນນະ. ພຸດທະເຈົ້າເພິ່ນໄປອຸ້ມ ໄປອຸ້ມ ມັນຈະມີຮູບພຸດທະເຈົ້າອຸ້ມພະປ່ວຍນີ້ ເຮັດຈ່ອຍໆ ແລ້ວກໍມີຕຸ່ມຫັ້ນນະ. ເພິ່ນອຸ້ມຂຶ້ນມາ ເພິ່ນກໍເອົານ້ຳຕົ້ມນ້ຳຮ້ອນມາເຊັດຖູ ແລ້ວກໍບອກໃຫ້ພິກສຸທັງຫຼາຍ ສັ່ງພິກສຸທັງຫຼາຍເອົາໄວ້ວ່າ ພິກສຸທັງຫຼາຍ ເພິ່ນບອກວ່າ ບຸກຄົນໃດຮັກສາພິກຂຸຜູ້ອາພາດ ເທົ່າກັນກັບຮັກສາເຮົາຕະຖາຄົດ. ນີ້ຄືພວກເຮົາທັງຫຼາຍຕ້ອງມີຈິດອາສາ. ບໍ່ແມ່ນວ່າໃນພຸດທະສາສະໜາ ພຸດທະເຈົ້າເວົ້າໄວ້ ເຮົາຈຶ່ງຊິເຊື່ອ ບໍ່ແມ່ນ. ຕ້ອງມີຈິດສາກົນ ມີຄວາມເມດຕາເປັນທີໜຶ່ງ ມີຄວາມເມດຕາເປັນທີໜຶ່ງ ແລ້ວກໍມີຈິດອາສາ ແລ້ວບໍ່ສົນໃຈວ່າຄົນນັ້ນຈະຕ້ອງມີເງິນກ່ອນ ເຮົາຈຶ່ງຊິຮັກສາ ກໍບໍ່ແມ່ນ. ແຕ່ຖ້າເຮົາຫາກມີຈິດອາສາ ຫຼືວ່າມີຄວາມເມດຕາ ມີກະລຸນາ ເຮົາຈະເປັນຜູ້ທີ່ຮັກສາໂລກ ແມ້ແຕ່ໃນກາຍຂອງເຮົາ ແມ້ແຕ່ໃນໃຈຂອງເຮົາໄດ້ ແລະ ຮັກສາຄົນອື່ນໄດ້. ເຮົາກໍເປັນຜູ້ທີ່ສ້າງບຸນ ໃນນາມທີ່ເຮົາເປັນໝໍ ເຮົາກໍເປັນຜູ້ສ້າງບຸນ ແລ້ວກໍຂໍໃຫ້ພວກເຮົາທັງຫຼາຍພູມໃຈທີ່ໄດ້ສຶກສາໃນເລື່ອງນີ້ເນາະ ແລ້ວກໍກຽມພ້ອມທີ່ຈະຮັບໃຊ້ມວນມະນຸດໂລກ ຜູ້ທີ່ເຂົາເຈົ້າບໍ່ສະບາຍ ໂດຍສະເພາະແມ່ນປະຊາຊົນຄົນລາວເຮົານີ້ແຫຼະ ຫຼືວ່າເວົ້າແທ້ໆ ຜູ້ໃດກໍຢ່າໃນໂລກອັນນີ້ ບໍ່ຈຳແນກເຊື້ອຊາດ ສາສະໜາ ຜູ້ໃດທີ່ບໍ່ສະບາຍ ເຮົາມີໂອກາດໄດ້ປິ່ນປົວຮັກສາ ເຮົາກໍທຸ່ມເທຈິດໃຈຂອງເຮົາ ເພື່ອຮັກສາເຂົາເຈົ້າ. ຂ້ານ້ອຍກໍຂໍປະກອບຄຳເຫັນສ່ຳນັ້ນ ຂ້ານ້ອຍເວົ້າຫຼາຍໂພດ.